ເທຣດຈັ່ງໃດໃຫ້ມີກຳໄລ. ຮອບນີ້ເຮົາເອົາງົບມາຢູ່ທີ່ 100 USDT ເນາະ. ດຽວເຮົາຈະມາສ້າງກຳໄລໃຫ້ເບິ່ງ ເປັນກໍລະນີສຶກສາເນາະ. ໃຜທີ່ຍັງເທຣດຕິດລົບຢູ່ ຫຼາຍຄົນກະເທຣດຕິດລົບຢູ່ເນາະ ຍັງຂາດຫຍັງໄປເນາະ ຂາດການບໍລິຫານທຶນບໍ່ ຫຼືວ່າຂາດເທັກນິກເນາະ. ດຽວມາເບິ່ງຄລິບນີ້ນຳກັນເນາະ. ເຮົາງົບມາຢູ່ທີ່ 100 ເນາະ. ເຮົາຈະເດີນເງິນຢູ່ທີ່ຫ້າໄມ້ເນາະ ຫ້າໄມ້ 3 7 15 30 45 ເນາະ ໄມ້ສຸດທ້າຍ ຫ້າໄມ້ເນາະ. ຖ້າພາດບໍ່ເກີນງົບ ເຮົາຈະມີກຳໄລເນາະ. ເຮົາຈະຕ້ອງຕັ້ງເປົ້າໄດ້ເປົ້າເສຍແດ່ເນາະ. ເປົ້າເສຍຂອງເຮົານີ້ 100 ເລີຍເນາະ 100 ເລີຍ ຮັບຄວາມສ່ຽງໄດ້ປະມານນີ້ເນາະ. ຈັດໄປ 100 ເລີຍ. ເປົ້າໄດ້ຂອງເຮົາກໍຢູ່ທີ່ 10% ຂອງຕົ້ນທຶນເນາະ 10 ຫຼຽນເນາະ. ຕອນນີ້ເຮົາຢູ່ໃນກຣາຟຂອງກຣາຟຊຸຍເນາະ. ມາ ເຮົາຈະເລີ່ມເທຣດກັນເລີຍ. ເຮົາຈະເທຣດຕາມເທັກນິກເກົ່າ ເທັກນິກເດີມເນາະ Balance of Power. ເທຣດຕາມເທັກນິກທີ່ເຮົາຖະໜັດ ເຮົາຈະສາມາດສ້າງກຳໄລໄດ້ງ່າຍເນາະ. ຖ້າເທຣດຕາມເທັກນິກທີ່ເຮົາບໍ່ຖະໜັດ ເຮົາຂາດທຶນແນ່ນອນເນາະ ໂອກາດຂາດທຶນສູງເນາະ. ຖ້າປ່ຽນເທັກນິກໄປເລື້ອຍໆເນາະ ຫຼາຍຄົນກະຕາມຫາເທັກນິກທີ່ແມ່ນຍຳເນາະ. ມັນບໍ່ມີເທັກນິກໃດທີ່ຈະແມ່ນຍຳ 100% ດອກເນາະ. ດຽວມາເບິ່ງ ຂ້ອຍຊິເທຣດໃຫ້ເບິ່ງເປັນກໍລະນີສຶກສາເນາະ. ແນ່ນອນເນາະ ການເທຣດບໍ່ໄດ້ມີແຕ່ໄດ້ກັບໄດ້ເນາະ ມີໄດ້ແລ້ວກະມີເສຍ. ມາ ອໍເດີນີ້ ເດີນເງິນຢູ່ທີ່ສາມເນາະ. ມາ ຈັດຊື້ເລີຍ ຊື້ຂຶ້ນໄປ ອໍເດີແລກ. ມາລຸ້ນເບິ່ງນຳກັນ ຈະສາມາດສະຫຼັບໃຫ້ເຮົາງາມໆໄດ້ບໍ່? ອໍເດີແລກຄືເລີຍເນາະ. ມາ ມາລຸ້ນເບິ່ງນຳກັນ. ສຽງບໍ່ຢາກສະບາຍແດ່ເນາະ ສຽງຢາກແຫບໆແດ່. ມາ ອໍເດີແລກແຮງໝານເບິ່ງຊົງນີ້. ມາ ຕະຫຼາດຂອງວັນທິດບໍ່ມີຫຍັງແນ່ນອນເນາະ. ມາ ໃຜທີ່ຍັງສ້າງກຳໄລບໍ່ໄດ້ ມາເບິ່ງຄລິບນີ້ເນາະ ວ່າຂ້ອຍເຮັດຈັ່ງໃດ. ໂອເຄ ວິນມາ ເຫັນບໍ່? ວິນມານີ້ເຮົາເອົາປາຍມັນໄປກໍໄດ້ເນາະ ເຮົາບໍ່ຈຳເປັນຕ້ອງເດີນສາມຄືເກົ່າກໍໄດ້ເນາະ. ຖ້າເດີນສາມນີ້ເຮົາພາດ ເຮົາຈະຂາດທຶນເນາະ. ມາ ດຽວຈະເອົາກຳໄລມັນໄປເນາະ. ເຮົາຈະເກັບພຽງແຕ່ 10 ຫຼຽນເນາະ 10 ຫຼຽນ ເກັບ 10% ເທົ່ານັ້ນເນາະ. ກົດເຫຼັກຂອງການເທຣດເນາະ 10% 10%. ເປັນຫຍັງຄືວ່າກົດເຫຼັກເນາະ? 10% ນີ້ເຮົາ all in ໄປ 10% ນີ້ 10 ຫຼຽນນີ້ກໍໄດ້ມາຕາມເປົ້າແລ້ວເນາະ. ຖ້າເຮົາ all in ເບິດນີ້ ແມ່ນຢູ່ ມັນໄດ້ມາ ມັນໄດ້ເກີນ 10% ເນາະ ມັນໄດ້ 100%. ແຕ່ all in ມັນພາດເບິດເດ້ ມັນກະເບິດເນາະ. ຖ້າ all in 10 ກະ 10 ມັນຍັງເຫຼືອຢູ່ 90 ເນາະ ເຮົາໄປໄດ້ 10 ໄມ້ເນາະ. ກັບການທີ່ເຮົາໄປໄມ້ດຽວ ໂຕໃດມັນສຳຄັນກວ່າ? ໂຕນີ້ມັນບໍລິຫານຄວາມສ່ຽງໄດ້ຫຼາຍເນາະ ແຕ່ວ່າການ all in ໄມ້ດຽວຄືຈົບເນາະ ນະ ໂອກາດລອດກໍຍາກເນາະ ໄມ້ດຽວ. ຖ້າເຮົາພາດຄືຈົບເລີຍ. ນີ້ເຮົາພາດ ເຮົາຍັງມີໂອກາດຕັ້ງເກົ້າເທື່ອເນາະ. ມາ ແຕ່ວ່າເຮົາຄູນເງິນໄດ້ ຄູນເງິນນີ້ໄດ້ຫ້າໄມ້ເນາະ ເຮົາຄູນເງິນໄດ້. ແຕ່ວ່າຖ້າເດີນເງິນສະເໝີນີ້ໄດ້ 10 ໄມ້ເນາະ. ມາ ເຮົາຜ່ານໄປອໍເດີໜຶ່ງເນາະ ໂຄສະນາໜ້ອຍໜຶ່ງ ເພາະວ່າການເທຣດມັນມີໄດ້ມີເສຍຢູ່ແລ້ວເນາະ ເຮົາຕ້ອງເຂົ້າໃຈເນາະ. ມາ ອໍເດີນີ້ຈະຕາມຂາຍລົງມາເລີຍ. ມາ ຕາມຂາຍລົງມາເລີຍ ເຫັນບໍ່? ສາເຫດທີ່ຂາຍກະເທັກນິກເຮົາມັນຊີ້ຂຶ້ນມານີ້ເດ້ ເຫັນບໍ່? ມັນຊີ້ຂຶ້ນມາຈະຕາມຂາຍເນາະ ມັນຊີ້ລົງມາຈະຕາມຊື້ເນາະ. ທີ່ສຳຄັນກໍຄືບໍລິຫານຕົ້ນທຶນຂອງເຮົານີ້ ເຫັນບໍ່? ຖ້າເຮົາເສຍໄປນີ້ ຕົ້ນທຶນເຮົາຍັງຄືເກົ່າເນາະ ເພາະວ່າເຮົາເອົາປາຍກຳໄລມັນໄປ. ຖ້າເຮົາເດີນເງິນສາມ ມັນຈະຂາດທຶນເນາະ. ມາ ອໍເດີນີ້ສະຫຼັບລົງມາງາມໆ ງາມໆ ໄດ້ບໍ່? ຜ່ານໄປເນາະ ກີ້ນີ້ເນາະ ຜ່ານໄປ ເສຍດາຍເນາະ. ຖ້າອອກກໍຈະຂາຍເນາະ ເພາະວ່າເທັກນິກເຮົາມັນຊີ້ຂຶ້ນ. ມາ ອໍເດີນີ້ກໍງາມໆເນາະ. ໂອເຄ ຈັດໄປ ສອງອໍເດີຕິດແລ້ວນະ ກຳໄລມາຢູ່ທີ່ 5 ຫຼຽນ ເຫຼືອອີກ 5 ຫຼຽນເນາະ. ມາ ເຮົາຈະເດີນເງິນຢູ່ທີ່ສາມບາດນີ້. ມາ ສະຫຼັບຂຶ້ນໄປອີກແດ່ແທ່ງໜຶ່ງ. ວິນມາສອງອໍເດີຕິດເນາະ ງາມໆ ສອງອໍເດີຕິດ. ມາ ອໍເດີນີ້ກະຈະຕາມຂາຍຄືເກົ່າເນາະ ຂາຍ ຂາຍ ຂາຍ. ເທັກນິກມັນຊີ້ຂຶ້ນມາແບບນີ້ ຂາຍ ໂອ້ ແຮ່ງຂາຍດັນລົງມາກ່ອນເນາະ. ມາເບິ່ງກັນວ່າມັນຈະປິດສາມແທ່ງໃຫ້ເຮົາໄດ້ບໍ່? ສາມແທ່ງແດງນີ້ງາມໆເນາະ. ຖ້າຂຶ້ນຂຽວເຮົາພາດເນາະ ເມື່ອເຮົາພາດເຮົາຈະບໍລິຫານທຶນໄປເນາະ ຄູນເງິນຂຶ້ນໄປນະ. ຖ້າເຮົາໄດ້ນີ້ ເຮົາຍັງຄູນເງິນຢູ່ນີ້ ກໍຖືວ່າເຮົາເທຣດບໍ່ເປັນແລ້ວເນາະ ແບບນັ້ນເນາະ ເຮົາເທຣດບໍ່ເປັນ ເຮົາກໍຈະຂາດທຶນເນາະ. ມາ ໂອ້ ລົງມາງາມໆເນາະ ງາມໆ ງາມໆ. ມາ ໃຜທີ່ຍັງສ້າງບໍ່ໄດ້ກະ ບັນຊີເດໂມມີເນາະ ບັນຊີເດໂມມີ ເຫັນບໍ່? ບັນຊີເດໂມ. ໂອເຄ ງາມໆ ສາມອໍເດີຕິດ. ກຳໄລມາ 8.41 ແລ້ວເນາະ. ມາ ອີກອໍເດີໜຶ່ງຈະຕາມເປົ້າເນາະ. ມາ ເຮົາຈະວິນລັວໆເລີຍບໍ່? ເຮົາວິນມາສາມອໍເດີຕິດເນາະ ບໍ່ພາດຈັກໄມ້ເລີຍ ອັດຕາຊະນະ 100% ເລີຍ. ມາ ອໍເດີນີ້ວ່າຈັ່ງໃດ? ເທັກນິກເຮົາຄືບໍ່ຊັດເຈນແທ້? ບໍ່ຊັດເຈນກໍບໍ່ອອກເນາະ ບໍ່ອອກ ບໍ່ອອກ. ມັນສະເໝີເນາະ ມັນສະເໝີ. ໂອ້ ມັນຊີ້ຂຶ້ນເນາະ ຊີ້ຂຶ້ນ ບັດນີ້ຈະຂາຍເນາະ ແຕ່ວ່າບໍ່ທັນເນາະ ເວລາເບິດກ່ອນ. ມາ ເຮົາກໍຜ່ານໄປໄດ້ເນາະ ເຮົາບໍ່ຈຳເປັນຕ້ອງອອກທຸກອໍເດີກໍໄດ້ເນາະ. ມາ ຖ້າອອກທັນກໍຈະຂາຍເນາະ ມາເບິ່ງກັນວ່າມັນຈະປິດແດງບໍ່. ຄັນປິດແດງນີ້ຖືວ່າເຮົາຕາມເປົ້າງາມໆເນາະ ຖ້າອອກໄປ ແຕ່ວ່າເຮົາບໍ່ໄດ້ອອກເນາະ. ມາ ຈະເປັນອໍເດີຕໍ່ໄປເນາະ ສອງ ສີ່ ຫ້າ ຫ້າແທ່ງເນາະ. ມາ ສອງ ໜຶ່ງ ໂອເຄ ປິດແດງເນາະ ແຕ່ວ່າບໍ່ໄດ້ອອກໄປ ບໍ່ເປັນຫຍັງເນາະ. ເຮົາເທຣດ ເຮົາຜ່ານມາສອງອໍເດີເນາະ ຜ່ານມາສອງອໍເດີ ເຮົາວິນມາສາມໄມ້ຕິດເນາະ. ມາ ອໍເດີນີ້ຖ້າວິນຈະຕາມເປົ້າເນາະ ຖ້າບໍ່ວິນກໍຄູນເງິນໄປ. ມາ ແນ່ນອນເນາະ ເທັກນິກຂອງແຕ່ລະຄົນມັນບໍ່ຄືກັນຢູ່ແລ້ວເນາະ. ເທັກນິກຂ້ອຍກໍນີ້ເນາະ ຕາມທີ່ເຮົາເຂົ້າໃຈ. ໂອ້ ມັນບໍ່ຊັດເຈນອີກແລ້ວທຸກຄົນ. ຊີ້ຂຶ້ນ ຈັດຂາຍເລີຍ ຂາຍ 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 ຊີ້ຂຶ້ນໄປເນາະ ຊີ້ຂຶ້ນໄປ ຈັດຂາຍລົງມາ. ມາ ລົງມາອີກ ລົງມາອີກ ແທ່ງໜຶ່ງ ແທ່ງໜຶ່ງ. ລົງມາ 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 ຕາມເປົ້າງາມໆເລີຍ ບໍ່ພາດຈັກໄມ້ ບໍ່ພາດຈັກໄມ້ນີ້ ວິນ 100% ເລີຍເດ້. ລົງມາ ລົງມາ ອັດຕາຊະນະ 100% ເທັກນິກຂ້ອຍນີ້ລະ. Balance of Power ຈັ່ງໃດ? ສອງ ໜຶ່ງ ໂອເຄ 11.26 ເນາະ. ໂອ້ ສອງ ສີ່ ວິນສີ່ອໍເດີຕິດ ຕາມເປົ້າເລີຍ ເຫັນບໍ່? ນີ້ ເຮົາຕັ້ງເປົ້າໄດ້ເປົ້າເສຍໄວ້ແລ້ວເນາະ ເຮົາຕັ້ງເປົ້າໄດ້ ເຮົາໄດ້ແລ້ວ ເຮົາກໍຢຸດເນາະ. ເຮົາຕ້ອງມີວິໄນເນາະ ການເທຣດຕ້ອງມີວິໄນ. ປັບ ສີ່ໄມ້ຕິດ ອັດຕາຊະນະຢູ່ທີ່ 100% ເລີຍເນາະ 100% ຕຶງໆ. ໂອ້ ງົບ 100 ເນາະ ເຫັນບໍ່? ເຮົາບໍ່ພາດຈັກໄມ້ເລີຍ. ນີ້ເນາະ ຊ່ວງເທັກນິກທີ່ເຮົາເຂົ້າໄດ້ເນາະ ເຫັນບໍ່? ເຮົາກໍຜ່ານໄປນີ້ ຜ່ານໄປ ຊັ້ນກໍວິນຫ້າຫົກໄມ້ເນາະ ເພາະວ່າເຮົາວິເຄາະຖືກຢູ່ ວິເຄາະຖືກ ວິເຄາະຖືກ ແຕ່ວ່າເຮົາຜ່ານໄປສອງອໍເດີເນາະ. ແຕ່ກໍບໍ່ເປັນຫຍັງ ເຮົາວິນມາສີ່ອໍເດີ ກໍຖືວ່າກຳໄລມາເນາະ. ນີ້ເນາະ ເຮົາກໍບໍ່ໂລບເນາະ ເຮົາມີກຳໄລມາແລ້ວ ເຮົາຕ້ອງມີວິໄນເນາະ ຕາມເປົ້າຄືຢຸດ ຢຸດຄືຢຸດເນາະ. ມີກຳໄລແລ້ວກໍໄປຖອນເນາະ ກຳໄລກໍ 11 ຫຼຽນເນາະ. ມາ ຄລິບນີ້ກໍເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ບໍ່ໄດ້ຊັກຊວນຜູ້ໃດໃຫ້ມາເທຣດນຳ. ໃຜທີ່ຢາກລົງທຶນທາງດ້ານນີ້ກໍຄວນສຶກສາໃຫ້ມັນຫຼາຍໆກ່ອນເນາະ ມີຄວາມຮູ້ກັບມັນແທ້ໆຈຶ່ງເຂົ້າມາ. ເພາະວ່າຖ້າເຮົາບໍ່ມີຄວາມຮູ້ ເຮົາຈະເສຍເງິນໃຫ້ຕະຫຼາດ ແລ້ວກໍເສຍຫົວ ເຮັດໃຫ້ເຮົາຫົວຮ້ອນເນາະ. ມາ ເພາະສະນັ້ນເຮົາສຶກສາໃຫ້ມັນດີໆກ່ອນເນາະ ມີຄວາມຮູ້ແທ້ໆຈຶ່ງເຂົ້າມາ ເພາະວ່າການເທຣດມັນມີຄວາມສ່ຽງສູງ. ທີ່ສຳຄັນກໍຢາກໃຫ້ຮູ້ໄວ້ເລີຍວ່າມັນມີໄດ້ມີເສຍເນາະ ມັນບໍ່ໄດ້ມີແຕ່ໄດ້ກັບໄດ້ເນາະ. ສຳລັບຄລິບນີ້ກໍຂໍຂອບໃຈ.